ບາຍດີ ຊື່ແນວໃດ? ໂດຍ ຊື່ແກ້ວ ຊື່ແກ້ວ ທຸກຄົນ. ສະບາຍດີເດີທຸກໆທ່ານ, ມື້ນີ້ມາຕັດພາບບັນຍາກາດຂອງໝູ່ບ້ານຊົນນະບົດລາວ ກະມາຕຳເຂົ້າ ວິຖີຊີວິດຂອງຊົນເຜົ່າມັງກອງ. ຫຼັງຈາກມື້ນີ້ກະໄປເບິ່ງໄປຊົມນຳກັນ FC ທຸກຄົນໄປຕິດຕາມ. ມື້ນີ້ກະຂໍກ່າວຄຳວ່າ ຫຼັງຈາກມື້ນີ້ກະມາຕິດຕາມວິຖີຊີວິດຂອງຊົນເຜົ່າບຣູຕຳເຂົ້າ ທຸກຄົນເດີ ຢູ່ໝູ່ບ້ານລະປີດ ທຸກຄົນເດີ. ເອົາ ມື້ນີ້ກະສາວແກ້ວເພິ່ນກໍໄດ້ ທຸກຄົນນະ. ເອົາ ສະບາຍດີ ມື້ນີ້ກະໄປເບິ່ງໄປຊົມນຳກັນເດີ. ນີ້ລະທຸກຄົນເອີຍ ສາວແກ້ວ ຫຼໍ່ຂະໜາດ ສາວແກ້ວຍັງບໍ່ມີແຟນຄືກັນ. ເປັນສາວແກ້ວ ສາວແກ້ວຄົນງາມໝູ່ບ້ານໃນຊົນນະບົດລາວ. ນີ້ລະກະສາວແກ້ວ ວິຖີຊີວິດຂອງຊົນນະບົດ ທີ່ຈະມາປັດເຂົ້າທຸກຈົນຂາດເບິດ. ນີ້ທຸກຄົນໄດ້ຂາດເບິດ ເອົາແນ່ ຂາດໄປ. ເພິ່ນກຳລັງປັດເຂົ້າ. ຫຼັງຈາກນັ້ນກໍມາບັນຍາກາດດີໆເລີຍພີ່ນ້ອງ, ກໍມາເບິ່ງນຳກັນໝູ່ບ້ານເຮົາເອງ. ຊີວິດຂອງຊົນເຜົ່າມັງກອງມີແຕ່ປັດເຂົ້າຫັ້ນ. ໃນໝູ່ບ້ານເພິ່ນກໍບໍ່ຄ່ອຍໄດ້ປານໃດພີ່ນ້ອງເອີຍ, ເພິ່ນກໍທຸກກໍຍາກຄືກັນ. ເພິ່ນກໍມີແຕ່ຕຳ. ສາວແກ້ວ ຊິເຮັດແຜນນຳຂ້ອຍໄດ້ບໍ່? ເຮັດແຜນນຳຂ້ອຍໄດ້ບໍ່? ແຜນເດ້ ຄັນວ່າໄດ້ເດ້, ຄັນໄດ້ແລ້ວຂ້ອຍຊິເຮັດໃຫ້ແຜນ, ຂ້ອຍຊິໂອນໃຫ້ເງິນ. ໄດ້ ໄດ້ບໍ່? ໄດ້ ຢ້ານຊິຕົວະຂ້ອຍ. ນີ້ແຫຼະ FC ທຸກຄົນ ເພິ່ນຢາກເປັນແຟນ FC ແລ້ວເດນີ້ ເປັນຫຼືບໍ່? ເປັນແລ້ວທຸກຄົນເອີຍ. ໝູ່ບ້ານເຮົາມີແຕ່ທຸກຍາກ ມີຕຳເຂົ້າ ບໍ່ມີຄວາມຮຸກສີ. ຄູ່ມື້ລະເພິ່ນມີແຕ່ຕຳຕະຫຼອດ.